ຕອນນີ້ເຮົາກໍຊິໄປໃສເນາະ ບັດນີ້ເນາະ? ໂອ້ຍ ໄປປາແຊລມອນ ນ້ຳຈືດ ຖືວ່າເປັນແບບທຳມະຊາດລ້ວນໆເນາະ ແບບເປັດໄກ່ຫຍັງກໍຢູ່ໃນນີ້ແຫຼະໝົດ ຢ່າງທຳມະຊາດນະ. ທາງນີ້ເຫັນຜູ້ສາວອີກຊະ ເດ້ນີ້. ນີ້ກໍເລີ່ມໃກ້ຊິຮອດເນາະ ມີແຕ່ສະຫາຍທັງຫຼາຍຢູ່ນີ້. ຈະໄດ້ ເຈົ້າມາດົນແລ້ວບໍ່? ມາດົນແລ້ວບໍ່ເຈົ້າ? ກໍມານີ້ແລ້ວ. ເຂົາໄປສົ່ງຈອງແລ້ວແຖວນີ້ ແຖວນີ້ ກາງແລ້ວເນາະ. ເຊື່ອນີ້ບໍ່ຫົວໜ້າ? ເຮັດຫຍັງນະ? ເຮັດຫຍັງນີ້ຫະ? ເຮັດຫຍັງນະ? ເຮັດຫຍັງນີ້ຫະ? ໄລຟ໌ສົດບໍ່ວະ? ອໍ ຖ່າຍວິດີໂອ. No. ນີ້ຖືວ່າສຸດຍອດແລ້ວນີ້ ທີ່ຫາກິນໂດຍສະເພາະ. ໄດ້ ສາວສົມພອນ ໂອເຄບໍ່? ໂອ້ ມື້ນີ້ເຮົາກໍໂອເຄຢູ່ບໍ່? ວິຊາສະເພາະ ໂດຍສະເພາະໄດ້ລົງປ່າເດ້ ຫັນໄປພຸ້ນແມ. ແจ๋ວເລີຍ. ໄດ້ຫົວໜ້າ ຊອກໄຂ່ໄດ້ບໍ່? ເພິ່ນກຳລັງດູໄຂ່ໃໝ່ໆເນາະ ແບບວ່າຕາມສະພາບເພິ່ນກໍມາເບິ່ງແບບວ່າ ເພິ່ນກໍມາຊົມທຳມະຊາດເດ້ ເພິ່ນເພື່ອເປັນການຜ່ອນຄາຍເດ້. ຈະວ່າຕອນແລງມາກໍເປັນອີກ ນະ ຕື່ນມາກໍເປັນອີກ ພັກຜ່ອນແລ້ວເຊົາ.